ສະບາຍດີ, ໃນຄລິບນີ້ກໍຈະມາແນະນຳວິທີການໃຊ້ງານປຸ່ມໜຶ່ງເນາະ ທີ່ຢູ່ເທິງລູກວາວທີ່ເຮົາມັກຫຼິ້ນເນາະ ກໍຄືປຸ່ມຕົວນີ້ນີ້ເນາະ ຄຳວ່າປຸ່ມແອັດໄຊນະ ຫຼືວ່າເວົ້າງ່າຍໆກໍຄືເປັນປຸ່ມທີ່ເຮົາຈະກຳນົດໃຫ້ມາຄວບຄຸມຢູ່ໃນໂຕໄລຄອນໂທຣນຫັ້ນເນາະ ຈະມີຢູ່ໂວລຸມ 1 ແລ້ວກໍ 2 ທີ່ຢູ່ເທິງວາວຫັ້ນ. ຕົວນີ້ກໍຫຼາຍຄົນກໍອາດຈະເຄີຍນຳໃຊ້ ຫຼືວ່າບາງຄົນກໍຍັງບໍ່ທັນໄດ້ເຂົ້າໃຈນຳໃຊ້ເທື່ອເນາະ. ຂ້າພະເຈົ້າຈະມາແນະນຳໃນການກຳນົດຂັ້ນເບື້ອງຕົ້ນນະ ຈະທົດລອງເຮັດໃຫ້ເບິ່ງນະ. ຂັ້ນເບື້ອງຕົ້ນເຮົາຈະກຳນົດໃຫ້ ກໍຄືຂ້າພະເຈົ້າຈະເອົາປຸ່ມທີ 1 ເນາະ ໃຫ້ມາກຳນົດໃນການຄ່ອຍສຽງໄມ ຫຼືວ່າເພີ່ມສຽງໄມນະ ແລະ ປຸ່ມທີ 2 ຈະມາກຳນົດໃຫ້ເປັນປຸ່ມທີ່ຄ່ອຍສຽງອອດິໂອ ຫຼືວ່າສຽງເພງ ເປັນ MP3 ເນາະ ທີ່ເຮົາເອົາເຂົ້າມາຟັງໃນຄີບອດເນາະ ກໍຄືເຮົາຟັງນະ ໜ້າຕາມັນຈະເປັນອັນນີ້ເນາະ. ເພື່ອຈະມາກຳນົດໃຫ້ຕົວນີ້ ອອດິໂອໂວລຸມນີ້ນະ ໃຫ້ມັນຄ່ອຍແຮງ ໂດຍທີ່ເຮົາຈະບໍ່ມາໝູນ ຫຼືວ່າມາປັບຢູ່ພີ້ ເຮົາຈະໃຫ້ປຸ່ມນີ້ເປັນຕົວກຳນົດໃຫ້ເລີຍນະ. ແລະ ປຸ່ມທີ 1 ຈະເປັນການປັບໂວລຸມຢູ່ທີ່ໝວດຂອງບາລານເນາະ. ປຸ່ມບາລານກໍຄືຈະປັບໃຫ້ໄມນະ ໄມປັບໃຫ້ຄ່ອຍໃຫ້ແຮງ ໂດຍທີ່ບໍ່ຕ້ອງໄດ້ມາກົດປຸ່ມ ທີ່ເຮົາສາມາດໃຊ້ປຸ່ມຕົວນີ້ຊ່ວຍ ໂຕໄລຄອນໂທຣນນີ້ຊ່ວຍ. ມາເບິ່ງກັນເລີຍ. ເລີ່ມຕົ້ນເນາະ ເຮົາກະກົດເຂົ້າໄປເລີຍເນາະ ຄຳວ່າປຸ່ມແອັດໄຊ. ໜ້າຕາຈະປະມານນີ້ ມັນຈະມີແປດລາຍການເນາະ ເບື້ອງຕົ້ນຈະມີແປດລາຍການ. ເຮົາຈະກຳນົດເອົາລາຍການໃດກ່ອນກໍໄດ້ເນາະ ເຮົາກໍອ່ານເບິ່ງຕາມນີ້ກໍໄດ້ເນາະ. ມັນຈະມີຫ້ອງທີ 1 ກໍຄືໂວລຸມທີ 1 ຫ້ອງທີ 2 ກໍຄືໂວລຸມທີ 2. ວິທີການປັບ ເຮົາກໍເລື່ອນເລືອກລາຍການ ແມ່ນໃຫ້ເລືອກຕົວ A B ນີ້ກໍໄດ້ ຫຼືວ່າເຮົາຈະກົດຕາມລາຍການນີ້ເລີຍກໍໄດ້ນະ ຈະມີຊື່ 1 ຮອດ 8. ຍົກຕົວຢ່າງວ່າລາຍການຕົວທີ 8 ເນາະ ເພາະວ່າໃຫ້ມັນເປັນຕົວທີ່ກຳນົດໄມ ກໍຄືໄມໂວລຸມ ຕົວທີ 8 ກໍເລື່ອນລົງມາ ຫຼືວ່າຈະກົດເລກ 8 ພີ້ເລີຍກໍໄດ້ນະ ມັນກໍຈະຂ້າມມາຫາລາຍການທີ 8 ພີ້ ນັ້ນລະ. ຈາກນັ້ນແລ້ວປຸ່ມທີ 2 ຂ້າພະເຈົ້າຈະກຳນົດໃຫ້ເປັນການເພີ່ມໂວລຸມຂອງອອດິໂອ ແຕ່ວ່າຢູ່ໃນນີ້ຈະບໍ່ແມ່ນອອດິໂອເທື່ອເນາະ ເຮົາຈະມາກຳນົດປ່ຽນຕົວນີ້ໃຫ້ເປັນຕົວທີ່ເຮົາຕ້ອງການ ໂດຍການກົດທີ່ປຸ່ມ I ນະ ຕົວ I ປຸ່ມແອັດໄຊນະ ກົດເຂົ້າມາ ປຶບ ໜ້າຕ່າງຕົວນີ້ນະ ກໍຄືຄວາມໝາຍກໍຄືເຮົາກຳນົດໄດ້ຕາມໃຈເນາະ. ປຸ່ມທີ 1 ເຮົາບໍ່ຢາກໃສ່ປັບໄມກໍໄດ້ ຈະເອົາລາຍການອື່ນກໍໄດ້ນະ ປັບສຽງອື່ນໆເນາະ. ອັນນີ້ ຕົວນີ້ເນາະ ຕົວທີ 2 ຂ້າພະເຈົ້າຈະປ່ຽນຈາກຕົວນີ້ເນາະ ເຊິ່ງມາກັບມັນ ມັນເປັນຕົວໄມທັບໃຫ້ກັບ VH ບາລານ ເປັນຫຍັງນີ້ ປະມານນີ້ເນາະ. ແຕ່ຂ້າພະເຈົ້າຈະເລື່ອນລົງມາຕົວກອງນີ້ນະ ເພື່ອເລືອກເອົາອອດິໂອໂວລຸມ exit ອອກບາດໜຶ່ງນະ. ສ່ຳນີ້ເຮົາກໍຈະໄດ້ລາຍການປຸ່ມ 1 ແລ້ວກໍປຸ່ມ 2 ນະ ໃນການປັບໄມ ແລ້ວກໍປັບສຽງຄ່ອຍແຮງໃນການຟັງເພງ ໂດຍການນຳໃຊ້ປຸ່ມ 1 2 ເນາະ ຢູ່ໃນໝວດຂອງລິບຄອນໂທຣນນີ້. ມາທົດລອງໃສ່ໄມເບິ່ງກ່ອນເນາະ. ປຸ່ມທີ 1 ນະ ຂ້າພະເຈົ້າຈະເວົ້າເນາະ ເວົ້າຢູ່ນີ້ຈະເປັນເວົ້າໄມຢູ່ໃນເຄື່ອງເລີຍເດີເນາະ. ເວົ້າ ເວລາເຮົາຄ່ອຍລົງເນາະ ສຽງມັນກໍຈະຄ່ອຍເນາະ ເລີ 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 ເລີ. ສັງເກດເບິ່ງໜ້າຈໍພີ້ເນາະ ເຫັນບໍ່? ໜ້າຈໍມັນກໍຈະປັບໃຫ້ເລີຍ ເຫັນບໍ່? ໂດຍທີ່ເຮົາບໍ່ໄດ້ມາກົດປຸ່ມເນາະ ເຊິ່ງມືເຮົາໃສ່ປຸ່ມໂວລຸມຕົວທີ 1 ນີ້ ເລື່ອນ ມັນກໍຈະເປັນການຄອນໂທຣນເປັນໂວລຸມໃຫ້ເລີຍເນາະ ຄ່ອຍແຮງໃຫ້ເລີຍນະ. ເລີ ໜຶ່ງ ສອງ ສາມ ເລີ ໜຶ່ງ ເລີ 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 ຈະປະມານນີ້. ແລະ ປຸ່ມທີ 2 ມານີ້ ເປັນການໃຊ້ເປີດຕົວນີ້ເນາະ ເປີດແລ້ວເຮົາຈະມາຄອນໂທຣນຕົວນີ້ນີ້ ໃຫ້ມັນຄວບຄຸມໂວລູມຂອງອອດິໂອນີ້ ອອດິໂອໂວລູມນີ້ນະ. ປົກກະຕິເຮົາມັກຄອດມັກແຮງ ເຮົາຈະໄດ້ມາເລື່ອນເອົາຕົວເລກຫົກນີ້ ຫຼືວ່າຈະມາເລື່ອນຕົວນີ້ແມ່ນບໍ່ນະ? ແຕ່ວ່າເຮົາບໍ່ຢາກໃຊ້ຕົວນີ້ ເຮົາກຳນົດແລ້ວເນາະ ກຳນົດໃຫ້ຕົວທີສອງນີ້ໃຫ້ເປັນຕົວຄ່ອຍແຮງມັນໃຫ້ເນາະ ເຫັນບໍ່? ເວລາເຮົາເລື່ອນເນາະ ເຫັນບໍ່? ເບິ່ງມືຂ້າພະເຈົ້າເນາະ ມືພີ້ ແຕ່ວ່າບໍ່ໄດ້ເອົາເພງເຂົ້າເນາະ ບໍ່ໄດ້ທົດລອງເນາະ ໃຫ້ໄປລອງເຮັດເບິ່ງເອງເນາະ. ກະມີແຕ່ສ່ຳນີ້ເນາະ ຖືວ່າຂັ້ນຕອນການແນະນຳວິທີການນຳໃຊ້ປຸ່ມແອັດໄຊ ໃນການກຳນົດວິທີການທາງເລືອກຕ່າງໆ ໃຫ້ກັບການຫຼິ້ນ ໃຫ້ມັນລຽບງ່າຍກັບເຮົາເນາະ ນຳໄປປະຍຸກໃຊ້ ຫຼືວ່າກຳນົດເອງເນາະ. ຂ້າພະເຈົ້າກໍແນະນຳພຽງສ່ຳນີ້. ຖ້າຫາກຄວາມຮູ້ນີ້ເປັນປະໂຫຍດໃຫ້ແກ່ທ່ານ ກໍສາມາດກົດຕິດຕາມ ກົດໄລ ກົດແຊກັນໄປເລື້ອຍໆເນາະ ເພື່ອຈະບໍ່ພາດໃນການແນະນຳ ຫຼືວ່າແລກປ່ຽນຄວາມຮູ້ໃໝ່ໆ. ຄລິບນີ້ກໍໄວ້ເທົ່ານີ້ກ່ອນເນາະ ຂໍຂອບໃຈ.